ມັນສາດເຂົ້າມາໝ່ອງນີ້ແຫຼະພີ່ນ້ອງ ຊຳປະປິແຫຼະ ສາດເຂົ້າເບິດລະແຖວນີ້ພີ່ນ້ອງເອີຍ. ມັນໝຸ່ນ ມັນໝ້າງ ມັນໝຸ່ນມີເບິດແຫຼະເນາະ. ສະແດງວ່າຢູ່ທາງໃນນີ້ບໍ່ໄດ້ນອນ ອອກມາດີ້ນອນຢູ່ພີ້ບໍ່ບັດນີ້? ກອກນ້ຳກໍໃຊ້ໄດ້ແຫຼະເນາະ. ໂອ້ ພີ່ນ້ອງເອີຍ ລົດບ່າວໄລ ໂອ້ໂທ້ ເລະເລີຍພີ່ນ້ອງເອີຍ ໝຸ່ນເບິດເລີຍ. ເງິນຄຳບໍ່ໃຫ້ບົກເລີຍເດີ ໃນກະທົງ ໃຫ້ລ່ຳໃຫ້ລວຍເດີ ໃຫ້ສຸຂະພາບແຂງແຮງ. ເພິ່ນທີ່ອວຍພອນຊຸມນີ້ກໍຂອບຄຸນຫຼາຍໆ ທີ່ເພິ່ນທີ່ມີຄວາມຮັກຄວາມເມດຕາເດີ ຂໍໃຫ້ລາວມີສຸຂະພາບແຂງແຮງ ບໍ່ໃຫ້ເປັນສິ່ງໃດເດີ. ເນາະ ເນາະ ພີ່ນ້ອງເອີຍ ມາແຕ່ໃສ? ໂອ້ຍ ມາແຕ່ລະວ່າຊິຮັບຢາບັກຫຳນີ້ແຫຼະ ໄປ ເປັນໄຂ້ ໄປໄອ້ຊື້ຢາ. ໂດຍ. ເຈົ້ານະ ແຕ່ລະຢູ່ໃນຊາຍມີແຕ່ປຽກນຳ. ປຽກເບິດບໍ່ເທິງເຮືອນ? ເຮືອນກໍມັນສາດ ມັນສາດເຂົ້າແລ້ວເນາະ ມັນນີ້ ຝົນຕົກພີ່ນ້ອງເອີຍ. ດຽວບ່າວໄລຊິໃຫ້ເບິ່ງສະພາບທີ່ບ່າວໄລມາເນາະ. ໂອ້ຍ ພີ່ນ້ອງເອີຍ ເສື້ອກັນຝົນເນາະ ເສື້ອກັນຝົນເຕັມຊຸດເລີຍ. ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ເຂົ້າມາຢ້ຽມຢາມທາງສາວຕອງເພິ່ນເນາະພີ່ນ້ອງເອີຍ ສາວຕອງ ຜູ້ເພິ່ນພິການຕາເນາະ. ບໍ່ຕ້ອງໃຫ້ເພິ່ນດຶງລົງເດີ. ເອົາເນາະພີ່ນ້ອງເອີຍ ເອົາ ສຳບາຍດີເດີເນາະ. ໂດຍ ສຳບາຍດີລະ. ສະບາຍດີ. ເຮັດແນວໃດ ສະບາຍດີ ສະບາຍດີ ຕ້ອງຍົກມືແຕ່ວ່າ ຍົກມື. ໃສທາງອ້າຍກັບພໍ່ເຈົ້າໄປໃສມື້ນີ້? ພໍ່ ຫະ ໂດຍ ໄປເຮັດງານວິກ. ໄປງານວິກແລ້ວບໍ່? ໂດຍ. ໄປ 5-6 ວັນນີ້ກໍເມືອລະ. ໂດຍ ເພິ່ນໄປໄດ້ຈັກມື້ລະ? ກຳລັງໄປໄດ້ 3 ວັນ. ກຳລັງໄປໄດ້ 3 ວັນ. ທາງອ້າຍກໍໄປຮັບຈ້າງຫຼົກຕະກ້າເຂົາ. ໂອ້ ໄປຫຼົກກ້າເນາະ ເພາະວ່າ ໄປຫຼົກກ້າແມ່ເອີຍ ຢາກໄດ້ຊົງໜູໄປກໍ ຜ່ານມານະ ເຫັນເພິ່ນໄຖນາດຳ. ໂອ້ ເຫັນ ລະເພີດລະເພີຢູ່ພີ່ນ້ອງເອີຍ. ເຈົ້າບໍ່ໄດ້ໄປບໍ່ເຈົ້ານະ? ບໍ່ ນີ້ຢູ່ນຳແມ່. ຕິດຫຍັງໃສ່ແກ້ມ? ໂອ້ຍ ຕິດໄປແຕ່ທີບເປື້ອນເບິດລະຫະ. ອັນນີ້ຢູ່ນຳແມ່ນີ້ ບໍ່ໄດ້ໄປ ຢູ່ນຳແມ່ເນາະ. ໂດຍ ບໍ່ມີໃຜຈູງ. ເມື່ອກີ້ນີ້ກໍວ່າໄປ ຊິໄປເອົາຢາໃນຮ້ານເຂົາ ແລ້ວກໍເລີຍບໍ່ທັນໄປນະ. ບໍ່ທັນໄປຊ້ຳ. ຢູ່ໃນເຮືອນເຂົາ ເຂົາວ່າເດ້ ມີຜູ້ມາແລ້ວ ຫຼົບຄືນອີກ. ໂດຍ ມື້ນັ້ນເຈົ້າບອກວ່າເຈົ້າຢາກໄດ້ຫຍັງນັ້ນລະ? ບໍ່ ໄດ້ຜ້າຫົ່ມ. ຢາກໄດ້ຜ້າຫົ່ມ. ໄດ້ຜ້າຫົ່ມ ບໍ່ມີຜ້າຫົ່ມຕຸ້ມ. ບໍ່ມີຜ້າຫົ່ມຕຸ້ມເນາະ. ຍາດກັນຢູ່. ເອົາ ມື້ນີ້ລະວ່າຊື້ມາໃຫ້ສອງ ປຽກໝົດຝະໝົດແມ່ເອີຍ ສອງຜືນ. ລະວ່າຊື້ມາໃຫ້ສອງຜືນ ມີຜືນນ້ອຍກັບຜືນໃຫຍ່. ໂດຍ. ທີແລກວ່າຊິຊື້ເຂົ້າມາໃຫ້ພີ່ນ້ອງ ແຕ່ວ່າຝົນມັນຕົກເນາະ. ເຂົ້າເບິດແລ້ວບໍ່ ເຂົ້າກິນນະ? ຍັງ ກໍຍັງປະມານຄຸໜຶ່ງນີ້ແຫຼະ. ປະມານຄຸໜຶ່ງ. ໂດຍ ເຂົ້າທາງນ້າບ່າວເພິ່ນ ມື້ນັ້ນຊື້ມາໄດ້ບໍ່ 10 ໂລ. ນ້າບ່າວມັນຍັງລະ ນ້າບ່າວຫຍັງ? ບ່າວຍາວບໍ່? ບ່າວຍາວບໍ່? ໂດຍ. ອໍ ໂດຍ ໂດຍ ຊື້ມາໃຫ້. ໂດຍ ໂດຍ ໂດຍ. ແລ້ວກໍເພິ່ນເຂົ້າມາວ່າຊິໃຫ້ຊ່າງເພິ່ນໄປເບິ່ງ ໄປເບິ່ງແລ້ວບໍ່ເຮືອນນະ? ໄປແລ້ວ ໄປແລ້ວ. ໂດຍ ພໍ່ບຸກຊົນໄປບອກວ່າໄປເບິ່ງໂລດເດີວ່າ. ໂດຍ ພໍ່ບຸກຊົນນັ້ນລາວບໍ່ໄດ້ ຢາກໄປດອກວ່າ. ໂດຍ. ເລີຍໃຫ້ໄປເບິ່ງ. ວ່າຊິຊື້ເຂົ້າເຂົ້າມາໃຫ້ຢູ່ ແຕ່ຝົນມັນຕົກ ມາແລ້ວຢ້ານມັນປຽກ ພຸ້ນລະ ມື້ມັນແດດພຸ້ນລະ ຈັ່ງຊິຊື້ເຂົ້າມາໃຫ້ເດີ. ໂດຍ. ມື້ນີ້ຊື້ຜ້າຫົ່ມມາໃຫ້ກ່ອນພີ່ນ້ອງເອີຍ. ໂດຍ. ໜາວບໍ່ ນອນຍາມມື້ຄືນນະ? ໜາວ. ໜາວເນາະ. ຍາດກັນຢູ່ກັບອ້າຍ ໄຜຢັນກັນອຶກທຶກ. ນະ ຕິດໄມໂລດລະ. ຜ້າຫົ່ມກໍ ຖືໄວ້ເດີ ແຕ່ເພິ່ນຊ່ອຍເພິ່ນ ຜ້າຫົ່ມກໍໝົດຂາດໝົດແລ້ວ. ຂາດເບິດແລ້ວເນາະ. ໂດຍ. ບໍ່ໄດ້ມີອີຫຍັງນະ. ໂດຍ ນ້ອຍ ເປັນສາດເປັນຫຍັງຍັງມີຢູ່ບໍ່? ສາດກໍສອງຜືນ. ສາດສອງຜືນເນາະ. ໂດຍ ໂດຍ ໂດຍ. ນັບແຕ່ໝໍ້ ນັບແຕ່ຖ້ວຍ ແຕ່ເພິ່ນມາໃຫ້ໝົດລະ ຖ້ວຍກໍ ໂດຍ ໝົດ ເບິດເດ້ເນາະ. ໂດຍ ຍັງສອງສາມແບງນີ້ແຫຼະ. ໂດຍ. ນັບແຕ່ບ່ວງ ຍັງບາງຕິ ສອງສາມໃບເນາະ. ມີແຕ່ຂອງເພິ່ນໃຫ້ແຕ່ຊ່ວຍແຕ່ດົນພຸ້ນ. ມັນແຕກ. ໄປ ພາລາວບ່າວຂຶ້ນໄປເບິ່ງເຮືອນເຈົ້າດູ ໃຫ້ມັນປຽກບໍ່? ເຈົ້າແລະ ເຈົ້າຢູ່ນີ້ແຫຼະເດີ ເຈົ້າຫັ້ນເດີ. ໂດຍ ໂດຍ. ໄປຍາກ ເຈົ້າບໍ່ໄປກໍຢ່າ. ໃຫ້ທາງນ້ອງເພິ່ນພາໄປ ໄປ ພາລາວບ່າວຍ່າງຂຶ້ນເບິ່ງແດ່. ເອົາໄປໄດ້. ອັນນີ້ເຊັດແລ້ວມັນ ຮະ? ໄປເບິ່ງ ເຊັດແລ້ວຫວາ? ເຊັດແລ້ວ ໝ່ອງມັນປຽກຫັ້ນບໍ່? ໃສ ເບິ່ງດູ. ໄປຂຶ້ນ ຂໍອະນຸຍາດຂຶ້ນແດ່ເດີ. ອຶບ ໃຊ້ເປີດເບິ່ງດູ ໝ່ອງມັນປຽກຫະ. ອຶບ ອໍ ໂທ້ເນາະ ພີ່ນ້ອງ ສາດເຈົ້າມີຊ່ຳນັ້ນບໍ່ ສາດນະ? ໂດຍ. ນີ້ພີ່ນ້ອງເອີຍ ເຂົ້າເພິ່ນຍັງເຫຼືອໜ້ອຍໜຶ່ງ ສາດ ມື້ຄືນນີ້ປຽກເບິດເລີຍເນາະ. ໂດຍ. ແປ້ນປູກະດຽວເຫັນຮອດຕາລ່າງ ພີ່ນ້ອງເອີຍ ຜູ້ ໝົດແລ້ວ. ອໍ ໂທ້ ເນາະ ມື້ວານມື້ຊືນນີ້ກໍຕົກໄປມາ ເຂົ້າກໍສະຫຼຸລົງ. ໃຜຕົກນະ? ແມ່ນີ້ແຫຼະ. ໂອ້ຍເນາະ ລະວັງແດ່ເດີເນາະ ຍ່າງ. ແມ່ບໍ່ເຫັນຮຸ່ງແລ້ວກໍງົງ ໂດຍ ແລ້ວກໍຢຽບໝ່ອງກະໝອນ ແລ້ວກໍຕົກລົງເລີຍ. ພີ່ນ້ອງເອີຍ ບໍ່ວ່າແຕ່ນັ້ນແຫຼະ ແຕ່ມີໄມ້ຊື່ກໍຍັງຢຽບໝ່ອງໃດກໍຊິຫັກແຫຼະ ພີ່ນ້ອງເອີຍ. ມັນສາດເຂົ້າມາໝ່ອງນີ້ແຫຼະພີ່ນ້ອງ ຊຳປະປິແຫຼະ ສາດເຂົ້າເບິດລະແຖວນີ້ພີ່ນ້ອງເອີຍ. ມັນໝຸ່ນ ມັນໝ້າງ ມັນໝຸ່ນມີເບິດແຫຼະເນາະ. ສະແດງວ່າຢູ່ທາງໃນນີ້ບໍ່ໄດ້ນອນ ອອກມາດີ້ນອນຢູ່ພີ້ບໍ່ບັດນີ້? ໂດຍ. ດີ້ນອນຢູ່ຫັ້ນກໍປຽກໝົດ ປຽກເບິດຄືເກົ່າເນາະ. ໂດຍ. ນອກຈາກໃສ່ຝາໃໝ່ພີ່ນ້ອງເອີຍ. ໝ່ອງໜຶ້ງເຂົ້າໜຶ້ງນ້ຳເພິ່ນກະຍ້າຍຂຶ້ນມາໜຶ້ງຢູ່ເທິງເຮືອນບັດນີ້ເນາະ. ມັນ ເພິ່ນໄປຍາກມາຍາກພີ່ນ້ອງ. ໄປລົງໄປ ເຫັນລະພີ່ນ້ອງເອີຍ ສາດກະບໍ່ມີເນາະ ມີສາດຢູ່ສອງຜືນພີ່ນ້ອງເອີຍ. ອຶບ ກອກນ້ຳກະໃຊ້ໄດ້ແຫຼະເນາະ. ໂອ້ ພີ່ນ້ອງເອີຍ ລົດບ່າວໄລ ໂອ້ໂທ້ ເລະເລີຍພີ່ນ້ອງເອີຍ ໝຸ່ນເບິດເລີຍ. ມີແຕ່ຂີ້ຕົມເນາະ ອອກໄປຈັ່ງຊິລ້າງເພິ່ນພີ່ນ້ອງເອີຍ. ໂທ້ ປົກກະຕິແຮງກະເຕັກໝູ່ເວົ້າ ແຮງກະເຕັກຕໍ່ບໍ່ເຫັນຮຸ່ງຊ້ຳ. ເພິ່ນເວົ້າແນວໃດ? ເພິ່ນເວົ້າແຫຼະ ຕໍ່ບໍ່ເຫັນຮຸ່ງ. ລູກໄປບາງເທື່ອບໍ່ມີເຂົ້າກິນ ມີຫຍັງກໍລູກໄປເຮືອນເຂົາ ກໍບາງເທື່ອກໍໝູ່ບໍ່ໃຫ້ກິນ. ໃນຫັ້ນແຫຼະ ລູກເອີຍ ວ່າ ເຮັດແນວໃດຊັ້ນເນາະ. ແມ່ກໍບໍ່ເຫັນຮຸ່ງ ຄິດວ່າເຂົາຢາກໃຫ້ກໍ ໂອ້ ແມ່ກໍ ເຂົ້ານີ້ເພິ່ນເອົາໃຫ້ບໍ່ ເຂົ້າໃນຖົງນີ້ ຫຼືວ່າເອົາຢູ່ໃນເຮືອນ? ເຂົ້ານີ້ຫາ ໃນເຮືອນ ປ້ອນບັກຫຳ. ອໍ ປ້ອນລູກຊາຍ ປ້ອນບັກນີ້ ນີ້ເດີຫຼ້າເດີ. ມີແກັດໜຶ່ງ ແຕ່ວ່າຊື້ມາໃຫ້ເດີ. ນົກແນ່ເບິ່ງ. ໂດຍ. ມີແກັດໜຶ່ງ ແລ້ວກະ ອວຍພອນ ອວຍພອນ ຜ້າຫົ່ມ. ໂດຍ ອວຍພອນ. ຜ້າຫົ່ມຜືນນ້ອຍຜືນໜຶ່ງ ຜືນນ້ອຍຜືນໜຶ່ງ ແລ້ວກະຜືນໃຫຍ່ເດີ. ໂດຍ. ຜືນໃຫຍ່. ອວຍພອນ ທີແລກວ່າຊິຊື້ເຂົ້າມານຳ ແຕ່ວ່າ ໂອ້ ທາງຍາກອີ່ຫຼີ ແຕ່ຂີ່ແຕ່ຄົນນີ້ກະ ບ່າວໄລເກືອບລົ້ມ ສອງເທື່ອພີ່ນ້ອງເອີຍ ທາງມັນເມີນ ເຈືອກຊ້າຍເຈືອກຂວາຢູ່ ໄປບໍ່ ເອີ ເຈືອກຊ້າຍເຈືອກຂວາຢູ່ ໄປບໍ່ໄຫວພີ່ນ້ອງເອີຍ. ອວຍພອນ ຄັນລົດໃຫຍ່ນີ້ແຮງແລ້ວເລີຍພີ່ນ້ອງເອີຍ ໄປບໍ່ໄດ້ເລີຍ ທາງມັນຍາກ ເຈືອກຊ້າຍເຈືອກຂວາເລີຍແຫຼະ. ທາງນັບມື້ມັນຊິຍາກແລ້ວ. ໂດຍ ຍັງ ເພິ່ນເອົາດິນໜຽວໆເຮົາມາໃສ່ ມັນເມີນບັດນີ້. ໂອ້ ໂທ້ວ່າ ອວຍພອນນະ ອວຍພອນນະ. ເອົາເງິນນີ້ກະ ທີ່ຊື້ເຄື່ອງຊື້ຂອງມານີ້ກະ ບໍ່ແມ່ນເງິນຂອງຂ້ອຍເດີ ອັນ ໂດຍ ເປັນເງິນທາງຜູ້ໃຫຍ່ເພິ່ນເນາະ ເປັນເງິນທາງຜູ້ໃຫຍ່ເພິ່ນ ທີ່ເພິ່ນໄດ້ຝາກມາໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກະມີແຕ່ວ່າຢາກໃຫ້ເຈົ້າຝາກຂອບບຸນຂອບຄຸນທາງເອື້ອຍຄຳແພງ ດວງພະໄຊຍະຈັກແດ່ເດີ ເພິ່ນກະເປັນຄົນລາວນີ້ແຫຼະ. ໂດຍ ເອື້ອຍຄຳແພງເນາະ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ແຕ່ ບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນຫວັງ ໃຫ້ສັນຕິສຸກເທລົງມາເດີ ເງິນຄຳບໍ່ໃຫ້ບົກເລີຍເດີ ໃນກະທົງ ໃຫ້ລ່ຳໃຫ້ລວຍເດີ ໃຫ້ສຸຂະພາບແຂງແຮງ. ເພິ່ນທີ່ອວຍພອນຊຸມນີ້ກໍຂອບຄຸນຫຼາຍໆ ທີ່ເພິ່ນທີ່ມີຄວາມຮັກຄວາມເມດຕາເດີ ຂໍໃຫ້ລາວມີສຸຂະພາບແຂງແຮງ ບໍ່ໃຫ້ເປັນສິ່ງໃດເດີ ບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນຫວັງ ໃຫ້ສັນຕິສຸກເທລົງມາ ໃຫ້ອວຍພອນ ໃຫ້ລາວລ່ຳໆລວຍໆແດ່ເດີ. ໂດຍເນາະ ສາທຸເນາະ. ອວຍພອນນະເບິ່ງ ອວຍພອນ ເປັນບໍ່? ອວຍພອນ ອວຍພອນ ທາງເອື້ອຍທີ່ສົ່ງຄວາມຮັກມາ ອວຍພອນເດີ ອວຍພອນນະເບິ່ງ. ອວຍພອນ. ເປັນອວຍພອນນະເນາະ ເຈົ້າເນາະ ເປັນແຕ່ອວຍພອນເນາະ ໄດ້ແລ້ວ ໄດ້ແລ້ວ ເປັນແຕ່ອວຍພອນນີ້ແຫຼະພີ່ນ້ອງເອີຍ. ບໍ່ມີຂະໜົມມາໃຫ້ເດີມື້ນີ້ເດີ ມີແຕ່ໝີ່ ແຕ່ນີ້ກໍ ໂອ້ຍ ເອົາເຂົ້າມາລຳບາກອີ່ຫຼີ. ໂດຍ ນີ້ກໍ ໂດຍ ຂອບໃຈຫຼາຍໆ. ອັນເຈົ້າເອົາແພປົກເພິ່ນນະ ເອົາແພປົກໄວ້ນະ ເພິ່ນບໍ່ໄດ້ໃສ່ສົ້ງ. ເຈົ້າຜູ້ດຽວ ເຈົ້າກໍເອົາຜ້າຕົວນ້ອຍນີ້ເດີ ເຈົ້າເດີ ເອົາຜືນຕົວນ້ອຍນີ້ເດີ ຕຸ້ມເດີ. ໂດຍ. ຕົວໃຫຍ່ນີ້ເຈົ້າກໍໃຫ້ພໍ່ແມ່ ແລ້ວກໍນ້ອງເຈົ້າເດີ. ໂດຍ. ແມ່ ແມ່ນົມ. ບໍ່ແມ່ນນົມ. ບໍ່ແມ່ນນົມ. ເອີ ມີ ເອົາໄວ້ຕົ້ມກິນເດີ. ແມ່ເອີຍ. ເອົາໄວ້ຕົ້ມກິນ. ທາງນ້າບ່າວນັ້ນມາກໍ ໂອ້ຍ ວ່າຄິດວ່າຢາກໄດ້ຫຍັງ ໂອ້ຍ ຢາກມີຫ້ອງນ້ຳນີ້ແຫຼະ ໂດຍ ຍາກໄປຍາກມານີ້. ຢາກມີຫ້ອງນ້ຳເນາະ. ຢາກມີຫ້ອງນ້ຳໃນ ຍາກໄປຍາກມາ ລູກຈູງມາເທື່ອ. ໂດຍ ຈູງເຂົ້າປ່າພຸ້ນແຫຼະເນາະ. ປ່າກໍດີລະ ຢ້ານຕົກນະ ໜອງນີ້ກໍພໍແລ້ວນີ້. ໜອງນີ້. ໂດຍ ບໍ່ມີ ໂດຍ ຮັກປ່ານີ້ ນີ້ກໍເຂົາຊິປູກເຮືອນນີ້ກໍບໍ່ມີ ເຮົາ ແປນໄວ້ແລ້ວເນາະ ແຖວນີ້ກໍ ແປນເລີຍ ຈະບໍ່ມີໝ່ອງໄປຖ່າຍ. ພຸ້ນ ຍ່າງໄປພຸ້ນລະພຸ້ນ. ນັ້ນກໍໜອງ ກາຍເປັນໜອງຊ້ຳໃນຫັ້ນກະ. ເອີ ສົມມຸດວ່າລູກເຕົ້າໄປຫຼິ້ນ ບັດບໍ່ມີຜູ້ພາໄປນີ້ ເຮັດແນວໃດບັດນີ້ເນາະ? ໂອ້ຍ ມື້ນັ້ນກໍເກືອບຂະຫຼາດລົງ ມື້ນັ້ນກໍລູກເອີ້ນໃສ່ກ່ອນ ແມ່ ວ່າ ລູກເດ້ລູກ ລູກບັກຫຳນ້ອຍນີ້ໄປຈູງ. ໂອ້ຍ ລູກເອີຍ. ໂດຍ ໂດຍ ໂດຍ. ເຂົາບໍ່ໄດ້ໄປໃນສາຍ ເຂົາໄປແຕ່ແຖວນີ້ແຖວນີ້ ແລ້ວກໍເອີ້ນໃສ່ ໂດຍ ເທື່ອງ່ອມເທື່ອເຂົາກໍຈູງໄປ. ໂດຍ ຍາກ. ດີແລ້ວເນາະ ມີລູກສາມຄົນແລ້ວກໍພໍແລ້ວບັດນີ້ເນາະ. ພໍແລ້ວບໍ່ ຫຼືວ່າຍັງຊິເອົາອີກ? ພໍແລ້ວເນາະ. ພໍແລ້ວເນາະ. ໂດຍ ພໍແລ້ວ ມັນຍາກເຮົາເອງ ແຫຼະ ມັນໃຫຍ່ ບໍ່ມີເຂົ້າລ້ຽງອີກ ໄຮ່ນາກໍບໍ່ມີ. ມັນລຳບາກແຫຼະ ເຮັດແນວໃດຊະ ກໍບໍ່ມີ ບໍ່ມີໄປສັງຊິລ້ຽງເຂົາ. ເຈົ້າຮີດ ເຈົ້າຮີດໄວ້ ເຈົ້າຮີດໄວ້ ມັນຊິປຽກ. ເອົາ ອັນນີ້ກໍຍັງບໍ່ກົມແລ້ວ. ໄດ້ແລ້ວ ຜ້າບັດນີ້ເນາະ. ໂດຍ ໄດ້ຕຸ້ມແລ້ວບັດນີ້ເນາະ. ເອີ ບໍ່ຍາດກັນ ຜ້າຫົ່ມກໍຂາດໝົດ ຍາດກັນ. ເອີ ຍາດກັນ ແຕ່ວ່າກໍຍັງບໍ່ທັນຄູ່ກັນຫຼອກພີ່ນ້ອງເອີຍ ຫົ່ມນຳກັນໄປກ່ອນເດີ. ໂດຍ ຫົ່ມນຳກັນໄປກ່ອນພີ່ນ້ອງເອີຍ. ເພາະວ່າ ເທື່ອກໍບໍ່ມີເງິນຊື້ກໍໄຫ້ ໄຫ້ໃສ່ແມ່ນີ້ແຫຼະ. ໄຫ້ ບໍ່ມີເງິນຊື້ມີຫຍັງກໍຢາກໄດ້ ໄປສັ່ງກໍໄຫ້ ໄຫ້ເຮັດໄປໄດ້ແນວບໍ່ໄດ້. ໂດຍ ໄຫ້ກໍບໍ່ໄດ້ ໄປສັ່ງລູກເອີຍ ເຮັດໄດ້ແມ່ກໍບໍ່ມີ ບໍ່ເປັນຫາເງິນ. ໂດຍ ແມ່ກໍຕາກໍບອດ ຊິຫາເງິນນະ ໃຊ້ລູກເອີຍ. ບາງເທື່ອກໍຮ້າຍໃສ່ແມ່ ແມ່ ຫາຢາກໄປຫາຮັບຈ້າງ ໄປຮັບຈ້າງໃນໃສລູກເອີຍ ເຈົ້າເດັກນ້ອຍເຂົາບໍ່ເອົາ. ອັນນີ້ອ້າຍນີ້ກໍໄປ ນີ້ຈັກຊິໄດ້ເທົ່າໃດລະ ຂ້ອຍຈັກນຳມັນ. ພາສາເດັກນ້ອຍ ແລ້ວແຕ່ເພິ່ນຊິໃຫ້ແຫຼະເນາະ. ແລ້ວແຕ່ເພິ່ນຊິໃຫ້. ໂດຍ ບໍ່ ຄັນໄປວ່າເຮັດຊ່ຳເພິ່ນເຮັດກະອາດຈະໄດ້ຢູ່ ແຕ່ວ່າແຮງເດັກນ້ອຍບັດນີ້ເນາະ. ເດັກນ້ອຍມັນຊິໄດ້ສ່ຳໃດ ແລ້ວແຕ່ຊ່ຳເພິ່ນຊິເຮັດນະ ເມື່ອຍຫິວເຂົ້າ. ຂ້ອຍລົກຕະກາ ຈັກໃຜລະມັດໃຫ້ມັນ ມັນວ່າໄດ້ 25 ມັດແມ່ເອີຍ. ເພິ່ນໃຫ້ມັດລະເທົ່າໃດຢູ່ພີ້? ມັດໜຶ່ງ 1,500. ມັດ 1,500. ໂດຍ ໂອ້ ຄືໄດ້ເນາະ ຄືໃຫ້ໜ້ອຍແທ້ເນາະ ຢ່າງທີ່ໄດ້ກໍມັດ 2,000 ຊະ. ມັດ 1,500 ຈັກວ່າເພິ່ນຊິໃຫ້ຫຼາຍປານໃດ ແຕ່ເງິນຍັງບໍ່ເຫັນຢູ່ແມ່ເອີຍ ວ່າເພິ່ນວ່າມື້ອື່ນນີ້ໄປອີກແລ້ວມື້ນີ້. ຈັກຊິເປັນຫຼືບໍ່? ອີຫຍັງ ເປັນແນວໃດ? ຮະ? ຢາກກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງ? ຕົ້ມປາທູກັບກິນໝີ່. ຕົ້ມປາທູກັບກິນໝີ່. ກິນໝີ່ໃສ່ໄຂ່ໄກ່. ໃຜເອົາມາໃຫ້ນະ? ບ່າວຍາວມາເບິ່ງ. ອໍ ບ່າວຍາວຊື້ມາໃຫ້ຕະກີ້ພຸ້ນບໍ່? ໂດຍ ຍັງບໍ່ທັນເບິດບໍ່ໝີ່ນະ? ຍັງສອງຖົງ. ຍັງສອງຖົງ ພໍດີເລີຍເນາະ. ໂດຍ ພໍດີ ແລ້ວໃຫ້ພີ່ນ້ອງແຖວນີ້ ບໍ່ແມ່ນວ່າກິນຜູ້ດຽວ ໄຂ່ໄກ່ຄືກັນ ພີ່ນ້ອງຂໍແລ້ວ ບໍ່ແມ່ນວ່າກິນຜູ້ດຽວ ບໍ່ໄດ້ກິນຜູ້ດຽວ ແບ່ງກັນເນາະ ແບ່ງກັນ. ໂອ້ ຢາກເພິ່ນກັບພີ່ນ້ອງ ຜູ້ໃດຢາກ ຜູ້ນີ້ຢາກ ຜູ້ລະສອງຖົງ ຕຳຈັກໜ້ອຍ ຕຳມາ ມາໃຫ້ແດ່ ຕຳແລ້ວກໍໃຫ້. ບາງເທື່ອໂຈະນີ້ລວກເຂົ້າມື້ລະສອງຖົງ ມື້ລະສາມຖົງ ເຂົາລວກໃສ່ໄຂ່ໄກ່. ເຮັດໄດ້ຊະ ຍາມເຮົາບໍ່ມີ ໂດຍ ເຮົາກໍແລ່ນໄປເພິ່ງພາອາໄສເພິ່ນເນາະ. ໂດຍ ຄັນເຮົາມີແລ້ວເຮົາບໍ່ແບ່ງປັນເພິ່ນ ກະເທື່ອໜ້າເຮົາແລ່ນໄປຫາເພິ່ນ ມັນກໍຊິຍາກຢູ່ໄດ໋ເນາະ. ໂດຍ ມີແຕ່ວ່າມີເຮົາກໍມີ ມີໜ້ອຍເຮົາກໍໃຫ້ໜ້ອຍເນາະ. ເພາະວ່າທາງເຈົ້າກໍໄປບໍ່ເປັນເນາະ. ໄປບໍ່ເປັນ. ມີແຕ່ວ່າ ເພິ່ນໃຫ້ກິນ ໂດຍ ເພິ່ນມາໃຫ້ແລ້ວກໍຢາ ເພິ່ນໃຫ້ກິນ. ຈຳເປັນນະ. ເອົາ ໂອເຄ ສາມີ ແຕ່ວ່າທາງຂ້ອຍຊິໄດ້ອອກປະໄດ້ເດີບັດນີ້ເດີ. ໂດຍ ຝົນຕົກ ຝົນຕົກລິນເລີຍພີ່ນ້ອງເອີຍມື້ນີ້. ໂດຍ ຕົກລິນແຮງຕະຫຼອດເລີຍ. ໂດຍ ເອົາເຂົ້າເຂົ້າມາບໍ່ໄດ້ ມື້ໜ້າພຸ້ນແຫຼະເດີ. ໂດຍ ຝົນເຊົາຕົກພຸ້ນແຫຼະ ມັນແດດ ມັນຫຍັງກ່ອນຈັກມື້ ຈັ່ງຊິເອົາເຂົ້າມາໃຫ້. ເອົາເຂົ້າມານີ້ກະບໍ່ໄດ້ ກະຍັງຊິໄດ້ຢູ່ດອກ ປະມານສີ່ຫ້າມື້ເນາະ ເຂົ້ານຳເຈົ້ານີ້ກະເນາະ. ໂດຍ ຍັງຊິກິນໄດ້ຮອດສີ່ຫ້າມື້ຢູ່ດອກພີ່ນ້ອງເອີຍ. ເອົາ ສຳບາຍດີເດີເນາະ. ສະບາຍດີ. ໂດຍ ມາ ສະບາຍດີ ລະວ່າເຂົ້າໃໝ່ນະ ໂດຍ ກັບປະເດີ. ໂດຍ ໄປພີ່ນ້ອງເອີຍ ທາງບໍ່ໄດ້ກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງເອື້ອຍມາໂດຍຕະຫຼອດເນາະ ກະຕ້ອງຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄດ້ເປັນສະພານບຸນໃຫ້. ກະຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເນາະ. ບໍ່ວ່າຊິເດີນທາງຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພເນາະ ແລະທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວຕະຫຼອດປີ ແລະຕະຫຼອດໄປເດີເອື້ອຍເດີ ສາທຸເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບໍ່ໄລກະພຸ້ນແຫຼະ ຊິໄດ້ເຂົ້າໄປຫາທາງນ້ອງພອນເພິ່ນກ່ອນພີ່ນ້ອງເອີຍ. ມາກັບລຸງໜວດສອງຄົນພີ່ນ້ອງເອີຍ ມື້ນີ້ລົດຈັກຄົນລະຄັນເນາະ. ຜູ້ ມີແຕ່ຂີ້ຕົມພີ່ນ້ອງເອີຍ ໂອ້ ຕາດີໂຕນລົດແລ້ວພີ່ນ້ອງເອີຍ. ໂຫດຂະໜາດເລີຍທາງເຂົ້າມານີ້ ຈາກລົດໃໝ່ໆເນາະ ມາພໍ້ຂີ້ຕົມເລະເລີຍພີ່ນ້ອງເອີຍ. ອອກໄປຈັ່ງຊິລ້າງເພິ່ນພີ່ນ້ອງເອີຍ ບິດທາງນີ້ກະຈັ່ງລ້າງເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະພີ່ນ້ອງເອີຍ. ໄປ ສຳບາຍດີເດີເນາະ.